ຄົນເອີຍ ມາບໍ່ທັນນາຍພານເຮັດກ່ອນເລີຍ ກັບບ່າວຫຳຄົນບ້ານປ່າເພິ່ນທຸກຄົນເອີຍ. ມາໃນມື້ນີ້ມາຮ່ວມງານກັບເພິ່ນ ເອົາເປັນໆເລີຍເນາະ ນາຍພານ ນາຍພານຂຶ້ນເມື່ອກີ້ເນາະ ມາບໍ່ທັນ. ໂອ້ຍ ຄົນຢູ່ງານແລ້ວນະ ນາຍພານຂຶ້ນຈັບເອົາຂຶ້ນກົກນ້ອຍໆ ທຸກຄົນເອີຍ. ຈັກໂລກໍນ້ຳໜັກ 60-70 ພຸ້ນບໍ່? ບໍ່ ນ້ຳໜັກນາຍພານນັ້ນນະ ຂຶ້ນກົກນ້ອຍໆ ທຸກຄົນເອີຍ ສ່ຳແຂນ ພໍດີກຳຫຸ້ມແລ້ວກົກໄມ້ ເດັບມາ ມາແລ້ວທຸກຄົນເອີຍນະ ໂຕແລ່ນທຸກຄົນເອີຍ ແລ່ນໃຫຍ່ ແລ່ນໃຫຍ່ 2 ໂລເລີຍເນາະ ໄດ້ເນາະ 2 ໂລປາຍ 2 ໂລປາຍ ວ່າມັນໆເລີຍທຸກຄົນເອີຍ. ລອບເຊົ້າ ລອບເຊົ້າທຸກຄົນ 9 ໂມງນະ ໄປ ໄປຫາອີກ ໄປ ຍ່າງໆ ບ່າວຫຳກັບນາຍພານຍ່າງກ່ອນທຸກຄົນເອີຍ. ໂອ້ ນ້ອງໝາກໍໄປກ່ອນນະ ມັນໆເລີຍທຸກຄົນເອີຍ. ໂອ້ຍ ທຸກຄົນ ພີ່ລູກອີກແລ້ວ. ກະເລາະມາໄກສົມຄວນທຸກຄົນເອີຍ ບໍ່ທັນພໍ້ອີກເລີຍ. ໝາກໍເມື່ອຍແຮງເລີຍ ທັງຄົນທັງໝາທຸກຄົນເອີຍ ເມື່ອຍເຊົາຫູບນີ້ຫາຍເລີຍ. ຫຼັງຈາກທີ່ໄດ້ແລ່ນມາກໍໄກເຕີບທຸກຄົນ ຍ່າງມາກໍຍັງບໍ່ທັນພໍ້ຫຍັງອີກເລີຍນະ. ມາເອົາທຸກຄົນ ມາເອົາສອງສາມບາດນະ. ເຮົາຢູ່ບ່ອນເກົ່າວະ. ເຖິກແລ່ງໂຕຢູ່ພີ້ ເຖິກແລ່ງໂຕຢູ່ພີ້ ຢ້ານຕິງລິງບໍ່ຈັກ. ຍັງເຫົ່າຢູ່ໃນທຸກຄົນເດີ. ເຊັກສະພາບຄົນງານນີ້ທຸກຄົນນະ. ຄັນນີ້ລົງ ມັນລົງວານ. ນາຍພານໃຫຍ່ເມື່ອຍແຮງໄປດີຢູ່ໃນນີ້ ຍັງດີແຕ່ພວກເຂົາຍຸບ. ພັກຜ່ອນ ພັກຜ່ອນທຸກຄົນເອີຍ. ໂອ້ ຍຸງພີ່ລູກອີ່ເດ້. ໂອ້ຍ ທຸກຄົນເອີຍ ກຳລັງນັ່ງພັກຜ່ອນນະ. ໂອ້ ລົງມາເອົາແງກໆກ່ອນລະ ບໍ່ໄດ້ພັກແລ້ວ. ໄປໆ ທຸກຄົນ ໄປເບິ່ງນຳກັນນະ ຊິໃຫຍ່ຊິນ້ອຍ ບໍ່ທັນຮູ້ຈັກ. ລົງມາທຸກຄົນເອີຍ ເພາະວ່າລົງມາມັນຢາເຫົ່າ ມັນເຫົ່າເຫິງແລ້ວນະ. ເຮົາກໍຢູ່ໃກ້ເຕີບທຸກຄົນ. ໄປເບິ່ງນຳກັນທຸກຄົນເອີຍ ວ່າມັນຊິຢູ່ແຖວໃດນະ. ບ່າວຫຳຂຶ້ນເທິງນະ ນາຍພານຢູ່ພາກກາງ ເຮົາກໍລົງມາໂຍນໆລຸ່ມທຸກຄົນເອີຍ ມາລຽບຫົວຮ່ອງ ຫຼືວ່າເທິງຮ່ອງນະ. ເຮົາກໍຍ່າງມາເລາະຫາເບິ່ງນ້ອງໝານະ ວ່າມັນຊິເຫົ່າ ຫຼືອີ່ຫຍັງຢູ່ໃສນະ. ໂອ້ ນີ້ທຸກຄົນເອີຍ ໂອ້ ແລ່ນຢູ່ເທິງ ນັ້ນແຫຼະທຸກຄົນ ຢູ່ເທິງນັ້ນນະ ແນມຈະບໍ່ຢາກເຫັນ ປະມານໂລຄືຊິໄດ້. ໂອ້ ໝານໆໆ ທຸກຄົນເອີຍ ຕົວທີສອງ ຮອດໂລບໍ່ນາຍພານ? ປະມານເນາະ ປະມານໂລທຸກຄົນເອີຍ. ໂອ້ ມີຫຼຸດແລ້ວມື້ນີ້ ໝານໆນະ ໂຕນ້ອງໝາທຸກຄົນເອີຍ. ໂອ້ ແລ່ນຟ້າວໄດ້ ຢຽບນ້ຳແມັບເລີຍ. ໝໍປີໂປ້ຂ້ອຍສະໝໍ ບໍ່ໄປໃກ້ເດີ ຍອດຂີ້ຢ້ານ. ລູກໂດດຢູ່ໃນຖົງຂາວ ໃນ ເຂົ້າໄປເດ້ ເລີ່ມແລ້ວ. ຈຸບຈິໂປ້ ຈຸບ ຈຸບຈິໂປ້ ຈຸບ. ເອົາໜັງງາມາຝຶກເພິ່ນເດ້ ກັບຄືນຕົວໜຶ່ງ. ໄປ ໄປຕໍ່ເອົາໝູ່ມັນບາດນີ້. ອ່ະ ກັບອອກມາແຕ່ເອົາແລ່ນທຸກຄົນ. ລົງມາເອົາແງກນຳເມື່ອກີ້ ມາກະນາຍພານຍ່າງກ່ອນນະ ບ່າວຫຳກະນຳຫຼັງທຸກຄົນເອີຍ. ໄປ ໄປຫາພັກຜ່ອນກິນເຂົ້າທຸກຄົນເອີຍ. ໄກ່ງອກທຸກຄົນ ຊິໄດ້ຊິຍົກເບິ່ງ. ໂອ້ ບ່າວຫຳຍິງເດ້ທຸກຄົນ ນີ້ໄດ້ທຸກຄົນ. ໂອ້ ພີ້ເດີ ບ່າວຫຳຍິງພີ້ເດີ ທຸກຄົນເອີຍ. ໂອ້ ກາງເວັນທຸກຄົນເອີຍ ນີ້ຢືນຢູ່ນີ້ເມື່ອກີ້ ແນມມາລຸຍຢູ່. ສຸດຍອດ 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 ເນາະນີ້. ໂອ້ ໝານໆໆໆ ທຸກຄົນເອີຍ ຮ້ອນ ຮ້ອນ ໂຕຮ້ອນ. ພາກັນເຂົ້າມາຫານ້ຳກິນທຸກຄົນເອີຍ ບໍ່ມີນ້ຳກິນນະ ພາກັນລົງມານະ ຖ້ຳບິງນະ ຖ້ຳເລິກແທ້ທຸກຄົນເອີຍ ມືດຄັກປານໃດນະ ໃຊ້ໄຟກາງຄືນ ກາງເວັນທຸກຄົນ ບໍ່ແມ່ນກາງຄືນນະ ມືດຄັກແທ້. ໂອ້ ມາແລ້ວທຸກຄົນ ໂອ້ໂຫ ນີ້ໄດ້ຢືນຢູ່ຫວ່າງຕົວປອນມານີ້ແຫຼະ. ໂອ້ໂຫ ໂອ້ ມັນເດີທຸກຄົນ. ໂອ້ ຍັງສັ່ນຢູ່. ໂອ້ ຕົວໃຫຍ່ເຕີບ ຕາຍແລ້ວ ເຂົ້າຄໍຄັກ. ໂອ້ ເຮົາໄປໄດ້ປັດຈຸບັນ ໂຕກໍປີນຂຶ້ນມາບ່ອນເກົ່ານີ້ເດ້. ບ່າວຫຳຊິອອກມາແລ້ວທຸກຄົນເອີຍ ບັດນີ້ ດຽວເພິ່ນຊິປີນອອກມາທຸກຄົນ ຮີດອອກ ຮີດອອກມາເລີຍນະ. ໂອ້ ແຕ່ເຮົາໄດ້ ດຽວຢ້ານກະໂຕຂາດທຸກຄົນເອີຍ. ໂອ້ ບໍ່ຄິດບໍ່ຝັນທຸກຄົນເອີຍ ຊິພາກັນເຂົ້າຖ້ຳ ເຂົ້າຖ້ຳກາງເວັນ. ຫຍັງລະ ຫຍັງ ທາງອອກ. ມາເລີຍ ທຸກຄົນເລີຍ ສາມແຕ້ມທຸກຄົນເລີຍ ສາມແຕ້ມນະ ແລ່ນສອງ ສາມແຕ້ມ ສາມແຕ້ມທຸກຄົນເລີຍ. ຮ້ອນໂຕໜຶ່ງ ແລ່ນສອງໂຕ ເຂົ້າໄປຫານ້ຳກິນທຸກຄົນເລີຍ. ເຂົ້າໄປກໍເຫັນຢູ່ກຸຈຸງຢູ່. ເອົ້າ ໝໍໃນຄົບເມື່ອກີ້ນີ້ມັນມີເລືອດນີ້. ນາຍພານຕີຂົນມັນອອກທຸກຄົນ ເພາະມັນປັກຫຼັງເວລາຮ້ອງນະ. ໂອ້ ແມງນີ້ມີຂົນ ຂົນຝອຍເນາະ. ຂົນເປັນອາວຸດບໍ່? ນາຍພານເອົາຂົນມັນອອກທຸກຄົນ ແລ້ວກໍພັກຜ່ອນລົງມາແດ່ນະ. ລົງມາເມື່ອຍແດ່ ທາງຫຼັງໂຕໜຶ່ງ ອີກໂຕໜຶ່ງ ອາກາດຮ້ອນ ຢູ່ທາງຫຼັງໂຕນີ້ອີກໂຕໜຶ່ງ ຢູ່ພຸ້ນໂຕໜຶ່ງ. ອາກາດຮ້ອນແຮງທຸກຄົນເອີຍ ມື້ນີ້ນະ. ບໍ່ມີນ້ຳກິນ ພາກັນເຂົ້າໄປຫານ້ຳກິນ ບໍ່ໄດ້ຮອດນ້ຳກິນຊ້ຳທຸກຄົນເອີຍ ທັນໄດ້ກິນເຂົ້າເລີຍ. ມາທຸກຄົນ ກິນເຂົ້າ ອາຫານກະຈ້ຳແຈ່ວກັບຜັກ ແລ້ວກະນ້ຳຕານທຸກຄົນເອີຍ. ບ່າວບຸນກະກິນເຂົ້າກັບນ້ຳຕານໃນມື້ນີ້. ມາ ມາ ມາທຸກຄົນ ກິນເຂົ້ານຳກັນ. ຕານບໍ່ມາກິນ ກິນເຂົ້າກັບນ້ຳຕານນີ້ ນ້ຳຕານຊາຍທຸກຄົນເອີຍ. ໄປຊິກິນນ້ຳຕານ. ອາຫານທຸກຄົນເອີຍ ນ້ຳຕານກິນມານີ້ ນາຍພານກັບບ່າວຫຳເພິ່ນຈ້ຳແຈ່ວ. ເຂົ້າບໍ່ຕິດມືຂະໜາດ. ເບິ່ງຂີ້ດິນ ມີແຕ່ກະໂຕ ມີແຕ່ຂີ້ດິນຮ້ອນ. ກິນເຂົ້າແລ້ວທຸກຄົນນະ ຕຽມອອກເດີນທາງຕໍ່ ໄປຕໍ່ບາດນີ້. ລຸ້ນນຳກັນວ່າຊິໝານຕື່ມອີກບໍ່ ຫຼືແນວໃດ ຖ້າເບິ່ງນຳກັນທຸກຄົນເດີ. ຍ່າງຕໍ່ທຸກຄົນບາດນີ້ ກິນເຂົ້າແລ້ວ ແລ້ວກໍພາກັນຍ່າງຕໍ່ ຟັງສຽງນ້ອງໝາໄປທຸກຄົນເດີ. ມາເຮົາເດີທຸກຄົນ ໄປ ລົງໄປເບິ່ງທຸກຄົນເດີ. ໂອ້ ພານຫຳເພິ່ນລົງກ່ອນ ລົງໄປເບິ່ງວ່າມັນຊິເປັນຫຍັງນະ. ໝາເຫົ່າເຫິງເຕີບເລີຍທຸກຄົນ ຢູ່ລຸ່ມ ຍັງເຫົ່າຢູ່. ຄ້າຍໆວ່າເຂົ້າຖ້ຳນະ. ໄປ ໄປເບິ່ງກັນທຸກຄົນເອີຍ. ໂອ້ ຢູ່ໃນທຸກຄົນ ເອົາ ບໍ່ຫອມຮອດເລີຍ. ໄປ ໄປເບິ່ງນຳກັນທຸກຄົນເອີຍ. ໝູນປາໄປນີ້ລະ. ນີ້ທຸກຄົນເອີຍ ແລ່ນ ແລ່ນທຸກຄົນ. ໂອ້ຍ ມັນໂຄດກິນໃນພານເນາະ ມັນໂຄດກິນຢູ່ນີ້ເນາະ. ທາງຊິກວດເບິ່ງທຸກຄົນເດີ ວ່າມັນຊິອັນນັ້ນບໍ່ ບໍ່ມີບ່ອນສອດບໍ່ນາຍພານ? ບໍ່ຫຳ ໝູນເຂົ້າເບິ່ງທຸກຄົນ. ເອົາ ຕຽມທຸກຄົນເດີ ເຮັດລາມ ເຮັດລາມໃສ່ເລີຍບໍ່? ເຮົາກໍຊິຂູດເອົາທຸກຄົນເດີ ຂູດເບິ່ງວ່າມັນຊິຢູ່ເລິກຢູ່ຕື້ນ. ເອົາ ກໍເປັນແລ່ນທຸກຄົນ ປານບໍ່ເປັນແລ່ນນະ ມັນເຂົ້ານີ້. ໂອ້ ແຕ່ວ່າຮູມັນໄປທາງນາຍພານຢູ່ທຸກຄົນເດີ ມັນຫຼອກແຄນໄປນະ. ນາຍພານເບົາຫຳເພິ່ນຊິຂູດນະ ເຮົາກໍຊິດັດຢູ່ປາກຄູນີ້ທຸກຄົນເດີ. ຂູດແລ່ນທຸກຄົນເດີ. ຢ່າແຕ່ຜູງເລິກເນາະ. ສະເລາະເລີຍທຸກຄົນ ອີກຕົວໜຶ່ງ ຕົວນັ້ນເປັນຕົວພໍ່ທຸກຄົນເລີຍ ຕົວລາຍນະ. ປ່ຽນບໍ່ນາຍພານ ປ່ຽນຂຸດບໍ່? ໂອ້ ກະລາດລົງມາແລ້ວ. ໂອ້ ໃຫຍ່ເຕີບເນາະ. ເອົາເດີທຸກຄົນ ຕົວທີສາມແລ້ວ ໝານໆເດີທຸກຄົນ. ອອກຮູແປ້ວທຸກຄົນ. ໂອ້ຍ ເກືອບບໍ່ໄດ້ ໂອ້ຍ ເສຍດາຍ. ໂອ້ຍ ເອົາ ຫາງມັນຄືມີເລືອດ. ໝານໆເດີທຸກຄົນ ຕົວທີສາມທຸກຄົນ ປະມານໂລປາຍ ສ່ຳບໍ່ ຕົວຍິງເອົາ ຕົວນີ້ໃຫຍ່ກວ່າເນາະ. ມັນໆໆໆ ທຸກຄົນເອີຍ ຈັບໄປໄດ້ສີ່ແຕ້ມເລີຍທຸກຄົນ. ເຮີ້ຍ ພີ່ໂປ້ ແມ່ ຈຸບ ຈຸບ ມັນຕື່ນມາແລ້ວເນາະ. ນ້ອງມາເຂົ້າໃນຖ້ຳທຸກຄົນເດີ ຊັ້ນອອກມາເລີຍນະ ຢູ່ໃນຖ້ຳບ່ອນນາຍພານຢູ່ເດີທຸກຄົນ. ໄດ້ມາແລ້ວ ອອກມາໄດ້ເດີທຸກຄົນ ໄດ້ແລ້ວທຸກຄົນເດີ. ຢູ່ໃນຖົງນະ ສາມໂຕທຸກຄົນເດ້. ກະພີ່ເດີໂຕໜຶ່ງນະ ຮອນເດ້ເນາະ ຮອນໂຕໜຶ່ງຢູ່ຖົງບ່າວຫຳທຸກຄົນເດ້. ໄປ ເຮົາກະຊິໄດ້ພາກັນໄປຫາຕໍ່ອີກທຸກຄົນເດ້ ບໍ່ທັນໄດ້ຄ່ຳນະ. ໄປ ເດີນທາງຕໍ່ທຸກຄົນ ໄປລຸ້ນເບິ່ງນຳກັນວ່າຊິພໍ້ອີກຫຼືແນວໃດນະ. ເອົາມາເຮົາເດ້ທຸກຄົນ. ເຂົ້າຖ້ຳອີກແລ້ວທຸກຄົນເດ້ ແລ່ນເຂົ້າຖ້ຳນະ. ດິນຊາຍຢູ່ນີ້ ມາເຂົ້າຖ້ຳທຸກຄົນເດ້ ແລ່ນໃຫຍ່ນະຢູ່ໃນ ມັນເຂົ້າໄປເຫິງເຕີບທຸກຄົນ ປະມານ 10 ກວ່ານາທີເດ້. ສອງໂຕຢູ່ໃນທຸກຄົນ ຄາບແລ້ວມັນຫຼຸດປາກມັນທຸກຄົນ. ຊິເຮົາໄປເອົາ ຕ້ອງມີຜູ້ໜຶ່ງແລ້ວມາກັນໝາ ເອົາໝາກັນແມ່ງລົງໄປໄດ້ ໄປໄດ້ກໍບໍ່ບິດຊົ່ວແຂນແລ້ວຄືເກົ່າ. ມັນປ່ຽນກັນອອກມາ. ເດ ໝາແດງເຂົ້າໄປ ໝາລາຍເຂົ້າອີກແລ້ວ. ບໍ່ ຮູ້ບໍ່ຊອດ ຮູ້ບໍ່ຊອດ. ຍັງໝາລາຍທຸກຄົນຢູ່ໃນ ໝາຂາວອອກມາຫາຍໃຈນະ ມັນເມື່ອຍມັນທຸກຄົນເດ້ ມັນບໍ່ມີຟອກຊິຢືນເລີຍນະ ມີແຕ່ແຂ້ງຂ້າງເຂົາທຸກຄົນເດ້. ນາຍພານເພິ່ນຈັບຫາງຮຽບຮ້ອຍທຸກຄົນ ຈັບຫາງໄດ້ນະ ແຕ່ວ່າເອົາອອກມາທັນໄດ້ທຸກຄົນນະ. ນ້ອງໝາກໍຢູ່ໃນນະ ສ າມໂຕ ສອງໂຕເຂົ້າໄປໃນທຸກຄົນ. ໂຕນີ້ມາຍ່າງມາຊື້ດອກ ຢູ່ດອກ. ແລ່ນໃນຖ້ຳທຸກຄົນເດ້. ເບື້ອງນັ້ນນາຍພານກໍບອກວ່າມັນຢູ່ຂ້າງພຸ້ນ. ເຮົາຖັດຈາກມັນລອດປາກໝາມາທຸກຄົນ ເພາະວ່ານ້ອງໝາສອງໂຕຢູ່ໃນນີ້ນະ. ໂຕນີ້ມາຍ່າງຊື່ໆນະ. ມັນເຂົ້າໄປນະ ນາຍພານຈັບຫາງໄວ້ຢູ່ທຸກຄົນເບື້ອງນັ້ນນະ ເພາະວ່າມັນຍັງຄາເຄືອຢູ່ໃນນະ. ລຸ້ນເບິ່ງນຳກັນທຸກຄົນເດີ ໂຕທີສີ່ນະ ໄດ້ໂຕທີສີ່ນະ ໄດ້ຮອນໂຕໜຶ່ງທຸກຄົນ ເປັນໂຕທີຫ້ານະ. ອັນນີ້ແລ່ນໂຕທີສີ່ທຸກຄົນນະ. ລົງໄປນຳກັນທຸກຄົນເດີ. ໂອ້ ລຸກໜັກທຸກຄົນເລີຍ ອີດຶກ ພຸ້ນນະ ຍຳໆໆ ມີສອງໂຕຢູ່ນະ. ເຫັນແລ້ວທຸກຄົນເດີ ພຸ້ນນະ ທາງນາຍພານກະຈອງ. ໂອ້ ກະລຸກເລີຍ ບັກຫຼາຍ ເຫັນແລ້ວທຸກຄົນເດີ ຫຼາຍຂາວຢູ່ນະ. ເຫັນແລ້ວ ເຫັນ ສູ້ເຫັນ. ຖ້ຳນ້ອຍທຸກຄົນເລີຍ ຄົນເຂົ້າບໍ່ໄດ້ນະ. ມັນເຕັງກັນຢູ່ທຸກຄົນ ໝານອນເຕັງກັນຢູ່ທຸກຄົນເລີຍ. ເປັນສາມໂຕແລ້ວທຸກຄົນ ເຂົ້າບາດ. ໂຕນີ້ຊິເຂົ້າ ບໍ່ກ້າເຂົ້າທຸກຄົນ ເປັນໝານ້ອຍໝາໃໝ່ເລີຍນະ. ໂອ້ ຂະລຸກທຸກຄົນເດີ. ລຸ້ນເບິ່ງນຳກັນທຸກຄົນ ອອກມາຊິໃຫຍ່ຊິນ້ອຍສ່ຳໃດກໍບໍ່ທັນວ່າທຸກຄົນເດີ ເພາະວ່າບໍ່ທັນເຫັນໂຕມັນນະ. ໄດ້ຍິນແຕ່ນາຍພານວ່າຈອງໄວ້ແລ້ວທາງນັ້ນນະ ເອົາອອກມາທັນໄດທຸກຄົນນະ. ເຂົ້າຖ້ຳທຸກຄົນເອີຍ ເລິກເຕີບ ຂັ້ນ 3 ແມັດນະ ຈົນລິບໂຕໝາທຸກຄົນເຂົ້າໄປນະ. ຢູ່ໃນຕິ່ງນອດໆຢູ່ສອງໂຕທຸກຄົນ ເຂົ້າໄປໃນນະ. ໂຕນີ້ອີກໂຕໜຶ່ງກຳລັງເຂົ້າໄປຕິ່ງໆນ້ອຍທຸກຄົນ ແຕ່ວ່າເຂົ້າບໍ່ໄດ້ ຊິງເຂົາເຂົ້າບໍ່ໄດ້ ບໍ່ກ້າເຂົ້ານະ. ດົມເຂົາຢູ່ ປ່ຽນບັກຫຼາຍເຂົ້າໄປລະ ຂາວຖອຍອອກມາລະເມື່ອຍແຮງ. ເຂົ້າ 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 ເຂົ້າ. ໂອ້ ທຸກຄົນບັນທຶກ ເອົາຍົກເບິ່ງ ຍົກເບິ່ງ. ໂອ້ ຄັກໆໆ ນາຍພານໝູນດີໆທຸກຄົນເລີຍ. ໂອ້ ພິລຶກນາຍພານທຸກຄົນເລີຍ. ນາຍພານລົງຖ້ຳປະມານ 30 ກວ່ານາທີທຸກຄົນເລີຍ. ໂອ້ ໝາກັດຍົວເບິດ. ໂອ້ ເຫັນບໍ່ ເຮັດແລ້ວທຸກຄົນ ໝານໆໆ ໂຕທີສີ່ທຸກຄົນ ປະມານ 2 ໂລປາຍໄດ້ເນາະ ຮະ ປະມານ 3 ໂລໄດ້ທຸກຄົນເດີ 3 ໂລເສດໆຈັກໜ່ອຍນີ້ແຫຼະ. ມາແລ້ວທຸກຄົນເດີ ນຳບ່າວຫຳນະ ກະແບບ 3 ໂລ 3 ໂລປາຍໆໜ້ອຍໜຶ່ງທຸກຄົນເດີ. ໄດ້ລະໝານໆແລ້ວມື້ນີ້ ສີ່ໂຕ ກັບຮອນໂຕໜຶ່ງທຸກຄົນ ເປັນຫ້າໂຕນະ. ໄປ ລໍລຸ້ນໄປນຳກັນອີກ. ມາຮອດນີ້ກໍຄລິບຍາວພໍສົມຄວນທຸກຄົນເດີ ມາຫາຢູ່ຫາກິນກະໝານຢູ່ ມາສະຫຼຸບຜົນນະ. ມາຮອດນີ້ຄລິບນີ້ກະຊິຂໍຝາກໄວ້ສ່ຳນີ້ທຸກຄົນເດີ ຍາວພໍສົມຄວນນະ ມາຫາຢູ່ກະໄດ້ໝານສົມຄວນຢູ່. ນາຍພານກໍຢູ່ໄວໆຢູ່ ນຳບ່າວຫຳກໍສອງໂຕທຸກຄົນ ເປັນຫ້າໂຕເນາະມື້ນີ້ເນາະ ໝານໆເດີ. ສຳລັບຄລິບນີ້ກໍຂໍຝາກໄວ້ສ່ຳນີ້ທຸກຄົນ ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປ. ຂໍຝາກຊ່ອງແດ່ເດີທຸກຄົນ ຝາກຕິດຕາມບ່າວບຸນແດ່ ບ່າວບຸນຊົນນະບົດທຸກຄົນ. ກັບມາອີກແລ້ວ ຫ່າງຫາຍໄປດົນເຕີບ. ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປທຸກຄົນ. ສຳລັບຄລິບນີ້ ສະບາຍດີ.